ກາບສະບາຍດີເນາະ ທັກທາຍສະບາຍດີພໍ່ແມ່ພີ່ນ້ອງເໝິດສູ່ທຸກຄົນເນາະ. ມື້ນີ້ກໍຊິພາມາເບິ່ງໂຊນເຄື່ອງດື່ມເນາະ ວ່າຈະມີຫຍັງແດ່ເນາະ ປະເພດເຫຼົ້າເບຍເນາະ ແລະ ປະເພດວາຍເນາະ. ສະນັ້ນເຮົາໄປເບິ່ງກັນເລີຍທຸກຄົນ. ສະບາຍດີເນາະ ສະບາຍດີທຸກຄົນເນາະ. ມື້ນີ້ກໍຊິພາມາເບິ່ງໂຊນເປັນປະເພດເຄື່ອງດື່ມເນາະ ແອລກໍຮໍນະ. ພວກນີ້ຈະເປັນໂຊນຂອງເບຍລາວເນາະ ເບຍລາວກໍຈະມີທັງເບຍມາໃໝ່ເນາະ ເບຍເລມອນເນາະ ໝາກນາວເນາະ ຈະມີຄາສເບີກ ຄາສເບີກນີ້ມີໂປຣໂມຊັນເນາະ ຊື້ສອງແກັດຟຣີ ແຖມຈອກງາມໆໜຶ່ງໜ່ວຍເນາະ. ແລ້ວກໍຈະມີເບຍກຣີນ ເບຍດຳນະ. ອັນນີ້ຄືໂຊນເບຍລາວ ຊິປະມານນີ້. ຍາມມາທາງນີ້ກໍຈະເປັນປະເພດເຫຼົ້າ ເຫຼົ້າກໍຈະມີຕັ້ງແຕ່ຈອນນີ້ເນາະ ຈອນນີ້ຈະມີແຕ່ລະລຸ້ນເນາະ ມີເຫຼົ້າກຣີນ ໂກເນາະ ເຫຼົ້າດຳ ເຫຼົ້າແດງເນາະ ເປັນຕົ້ນ. ປະເພດຊີວັດ ວາເລັນທາຍ ຊີວັດ 18 XR XO ເນາະ ຊິງກາຕອນ. ອັນນີ້ປະເພດເຫຼົ້າເນາະ 285 ລີ 74 ເຮເນຊີເນາະ ແສງໂສມ ຫົງທອງ. ມີເຫຼົ້າໂຄໂຣນາເນາະ ໂຕເບຍເນາະ ມີປະເນດ ມີເບຍເດີ. ອັນນີ້ຫົງກາເດັນພີ່ນ້ອງ ຫົງກາເດັນເນາະ 24 ນະ ສະປາຍເນາະ ໂຊຈູ ທຸກຄົນ. ໄຮນິເກັນນີ້ມີທັງໂຕທີ່ບໍ່ມີນ້ຳຕານເນາະ ໄຮນິເກັນ ທຸກຄົນ ໄຮນິເກັນໂຕນີ້ເນາະ. ຊິປະມານນີ້ເດີທຸກຄົນ ປະເພດເຄື່ອງດື່ມເນາະ. ອັນນີ້ພວກວາຍເນາະ ວາຍ ອັນນີ້ກໍໂຊດາສິງ ປະເພດວາຍ. ຂອບໃຈເດີທຸກຄົນທີ່ເຂົ້າມາເບິ່ງມາຊົມທຸກຄົນ. ເຫຼົ້າຂາວເມືອງໂຂງກໍມີເດີ ເຫຼົ້າຂາວເມືອງໂຂງ ເຊໂດນເນາະ.